ດ້ວຍຂັ້ນຕອນການເຊັດຕາເນາະ. ໃສ່ໄປ ໃສ່ຫຼາຍ ເປັນລູກສະໝູໄປ ຄົນຕໍ່ ຄົນຕໍ່. ສະບາຍດີ ສະບາຍດີໝົດທຸກຄົນ. ນີ້ຄືວິທີການກວນມະຂາມເນາະ. ເອົາມະຂາມສົ້ມ ອັນປ່ຽວໆ ສົ້ມໆ ຫວານໆ ເນາະ. ຫວານແທ້ກໍບໍ່ແຊບ ສົ້ມຫຼາຍກໍບໍ່ດີ. ເອົາມາກວນໃສ່ກະທິ ແລ້ວກໍນ້ຳຕານເນາະ. ໃສ່ຫຼາຍກໍຫວານຫຼາຍ ໃສ່ໜ້ອຍກໍຫວານໜ້ອຍເນາະ. ໃສ່ມັນຫຼາຍເທົ່າໃດແຮ່ງແຊບເນາະ. ເອົາໄວ້ກັບເຂົ້າໜຽວ ບາຍເຂົ້າໜຽວ ສຳລັບຄົນທີ່ມັກກໍແຊບເນາະ. ອ້າວ ມີຊ່ອຍກັນ ຄົນຊ່ອຍກັນ. ອ້າວ ຊ່ອຍກັນ ຢ້ານບໍ່ໄດ້ກິນກວນມະຂາມ. ມາຮອດຂັ້ນຕອນນີ້ກໍເລີ່ມແຄ້ນແລ້ວເນາະ. ເຮົາກໍຈະມາຊີມເບິ່ງລົດຊາດວ່າໂອເຄລະບໍ່ ສົ້ມຫວານ ຫຼືວ່າມັນລະບໍ່. ເຮົາຈະເອົາຫວານໆ ມັນໆ ເນາະ. ສ່ຳນີ້ຍັງບໍ່ໂອເຄເນາະ ແຕ່ມາຊີມກ່ອນວ່າມັນແຊບລະບໍ່. ໂອເຄ ແຊບ.